ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງທົ່ວແຂວງຈຳປາສັກທີ່ນັບຖື. ຂ້າພະເຈົ້າ ວັນນະສັກ ສາດຕະກຸນ ໃນນາມຜູ້ສະໝັກສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ເບີ 8. ກ່ອນອື່ນຂໍສະແດງຄວາມຮູ້ບຸນຄຸນຕໍ່ການຈັດຕັ້ງພັກລັດ ແລະ ພໍ່ແມ່ພີ່ນ້ອງຊາວແຂວງຈຳປາສັກທຸກຊັ້ນຄົນ ທີ່ໃຫ້ໂອກາດຂ້າພະເຈົ້າໄດ້ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ອີງຕາມລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ, ຂ້າພະເຈົ້າຂໍສະເໜີຕໍ່ທຸກໆທ່ານຜູ້ມີສິດເລືອກຕັ້ງວ່າ ຖ້າຫາກວ່າຂ້າພະເຈົ້າໄດ້ຮັບການສະໜັບສະໜູນ ໄດ້ເປັນຕົວແທນເຮັດໜ້າທີ່ຕາງໜ້າໃຫ້ພໍ່ແມ່ປະຊາຊົນຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ, ຂ້າພະເຈົ້າໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດສິດ ແລະ ໜ້າທີ່ຕາມພາລະບົດບາດໃຫ້ດີທີ່ສຸດ, ສົມກັບຄວາມໄວ້ເນື້ອເຊື່ອໃຈຂອງພໍ່ແມ່ພີ່ນ້ອງ. ຈະພະຍາຍາມໃກ້ຊິດຕິດແທດກັບປະຊາຊົນ ເພື່ອນຳເອົາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ກົດໝາຍຕ່າງໆທີ່ກ່ຽວຂ້ອງ ມາຈັດຕັ້ງເຜີຍແຜ່ໃຫ້ພໍ່ແມ່ປະຊາຊົນ ແລະ ພິຈາລະນາຄົ້ນຄວ້າຄຳສະເໜີຕໍ່ອົງການຈັດຕັ້ງພັກລັດ, ອົງການຈັດຕັ້ງທີ່ກ່ຽວຂ້ອງພິຈາລະນາ. ພ້ອມນັ້ນກໍຈະເປັນເຈົ້າການໃນການເຮັດໜ້າທີ່ພາລະບົດບາດ ໃນການຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດຂອງລັດຖະບານ, ຄະນະກຳມະການປົກຄອງແຂວງໃນແຕ່ລະໄລຍະ, ການປະຕິບັດກົດໝາຍ ແລະ ໜ້າທີ່ຂອງສານປະຊາຊົນ, ອົງການໄອຍະການປະຊາຊົນ ໃນຖານະເປັນຕົວແທນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ສະນັ້ນ ວັນທີ 22 ກຸມພາ 2026 ນີ້ ຈຶ່ງຮຽກຮ້ອງເຊີນຊວນມາຍັງທຸກໆທ່ານ, ທຸກຊັ້ນຄົນ ຜູ້ມີສິດເລືອກຕັ້ງ ທີ່ມີມາດຖານຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ, ຈຶ່ງໄດ້ພ້ອມກັນອອກມາໃຊ້ສິດຂອງຕົນ, ມາເລືອກເອົາຜູ້ແທນຂອງຕົນ ໂດຍຮັບປະກັນໄດ້ຕາມສີ່ຄາດໝາຍ. ນະໂອກາດນີ້ ຂ້າພະເຈົ້າໃນນາມຜູ້ສະໝັກເລືອກຕັ້ງເບີ 8 ຂໍຝາກນຳພີ່ນ້ອງ ຈົ່ງໄດ້ພິຈາລະນາຊ່ວຍໃຫ້ການສະໜັບສະໜູນ, ໄດ້ມີໂອກາດຮັບໃຊ້ພີ່ນ້ອງພໍ່ແມ່ປະຊາຊົນບັນດາເຜົ່າ ເປັນຜູ້ແທນສະພາຊຸດທີ 10. ຂໍອວຍພອນໄຊແດ່ການນຳພັກລັດ, ພໍ່ແມ່ພີ່ນ້ອງຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມຈະເລີນ, ມີຜົນສຳເລັດ, ອາຍຸໝັ້ນຂວັນຍືນ. ຂໍຂອບໃຈ.